ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະໄດ້ມາປິດງານເປັນທີ່ຮຽບຮ້ອຍເນາະ ຢູ່ບ້ານໜອງໄຮ ເຮົາເຮັດບັນໄດກັນແລ້ວ ສຳເລັດບັນໄດ ມີກັນລື່ນຮຽບຮ້ອຍເນາະ. ເຈົ້າຂອງເຮືອນເພິ່ນວ່າເພິ່ນມັກ ເອົາ ກະໂລກະຮຽບຮ້ອຍ. ເອົາມາເບິ່ງຜົນງານກັນ ມື້ອື່ນກະຊິມອບງານເລີຍ. ມາເບິ່ງ ມາຕໍ່ພາຍໃນ ພາຍໃນເພິ່ນກະຕິດຂ້າງໃຫ້ເບິດຮຽບຮ້ອຍ. ເປັນໃດເຈົ້າຂອງເຮືອນ ເປັນໃດຜົນງານ? ເພິ່ນວ່າງາມເນາະ ເພິ່ນວ່າອະນາຄົດຕໍ່ໄປ ເພິ່ນວ່າເບິ່ງ ເພິ່ນວ່າເຫັນກະໂລແລ້ວ ເພິ່ນວ່າໂອເຄ ເພິ່ນວ່າ ປິດງານໄປພາຍໃນ. ເອົາເບິ່ງເຮືອນຄົວເນາະ ນີ້ ພາຍນອກກະສຳເລັດໄປ. ເປັນໃດນາຍຊ່າງ? ແລ້ວ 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 ແລ້ວ. ກະໂລກະຫຼາຍສີ. ນຳເບິ່ງຊ່າງເກັບລາຍລະອຽດແດ່ໜ້ອຍໜຶ່ງ ເພິ່ນວ່າ. ເປັນໃດເຮີ້ຍ? ໂອ້ຍ ຜິດເລີຍ. ໂອ້ຍເນາະ ປານນັ້ນຢາກເປັນຊ່າງຕາຍແຫຼະອັນນີ້. ມີແຕ່ວ່າສະບາຍດີເບິດສູ່ຜູ້ສູ່ຄົນເນາະ ກະແລ້ວສຳເລັດໄປຮຽບຮ້ອຍ ໃນກະໂລໃນມື້ນີ້. ມື້ອື່ນກະຊິມອບງານໃຫ້ເຈົ້າຂອງເຮືອນແຫຼະ ເພິ່ນວ່າ ເຈົ້າຂອງເຮືອນເພິ່ນວ່າຊິກິນເປັດ ເພິ່ນວ່າ ຈັກຊິຂ້າເປັດ ຈັກຊິຂ້າຫ່ານ. ໂອ້ ດົນເຮັດລົດແປງກິນນີ້. ເອົາ ຜູກແຂນໃຫ້ຊ່າງທີ່ວ່າປູບັນໄດນີ້ ເພິ່ນວ່າ ຮັບຂວັນຊ່າງເນາະ ປູບັນໄດມັນສຳຄັນຢູ່ແລ້ວ ມັນວ່າ ກະຜູ້ບາງຄົນກະຖືເນາະ ຊ່າງເຮົາກະຖື ແຕ່ລະບຸກຄົນ ເຮັດບັນໄດກະຕິດຂ້າງຕິດຫຍັງ. ເອົາ ເຮືອນເພິ່ນກະຫຼັງບັກໃຫຍ່ໜຶ່ງເນາະ ກະບໍ່ມີຫຍັງຫຼາຍເນາະ ພີ່ນ້ອງເຮົາເນາະ. ເຮືອນເພິ່ນກະຫຼັງບັກໃຫຍ່ໜຶ່ງ ງາມ. ເພິ່ນວ່າອະນາຄົດຕໍ່ໄປເພິ່ນຍັງຊິເຮັດເສົາໂສ້ກັບເຮັດບົວປະຕູສອງຢ່າງນີ້ກັບ ສອງຢ່າງນີ້ກ່ອນກັບຜະໜັກ. ເພິ່ນວ່າຂໍເວລາອີກ ຊ່າງກະຂໍເວລາກ່ອນ ເພາະວ່າງານມັນກະຫຼາຍແດ່ຊ່ວງນີ້ກະ ຕ່າງຄົນຕ່າງໂຍະໆກັນໄປຫັ້ນແຫຼະ. ເພິ່ນວ່າເດືອນພຸ້ນແຫຼະ ເດືອນເຂົ້າຂຶ້ນເລົ້າ ເພິ່ນວ່າ ແລ້ວເພິ່ນຊິໃຫ້ດຳເນີນການຕໍ່ອີກໂຕນີ້. ເພິ່ນເຫັນກະໂລແລ້ວເພິ່ນກະຕັດສິນໃຈບໍ່ຍາກແລ້ວ ເພິ່ນວ່າ. ກະດີຄືກັນວ່າ ຂໍເວລາກ່ອນ. ສ່ຳນີ້ແຫຼະ ຂໍລາໄປກ່ອນທ່ານຜູ້ຊົມ ແລະ ທ່ານຜູ້ຟັງ. ກະເບິດເທົ່ານີ້ ກະຂອບມົກຂອບໃຈຫຼາຍ.